ສະບາຍດີຕອນເຊົ້າພີ່ນ້ອງ ມາພໍ້ກັນຄືເກົ່າກັບຊ່ອງສາວຕິກບ້ານນາ Channel ພີ່ນ້ອງ. ອອກມາຫາເຫັດມື້ນີ້ພີ່ນ້ອງ ຫຼັງຈາກຝົນຕົກ 2-3 ວັນ ແລ້ວກໍຍ່າງອອກມາຫາເຫັດແຖວກະໂຄກພີ່ນ້ອງ ກໍບໍ່ເຫັນເຫັດພໍດອກ ໄດ້ເຫັດດອກດຽວພີ່ນ້ອງ ແຫ້ງກະແດງແຫຼະ. ແຕ່ວ່າມັນຕົກບໍ່ຕໍ່ເນື່ອງຫັ້ນນະພີ່ນ້ອງ ຄັນມັນຕົກຕໍ່ເນື່ອງກໍຊິມີພໍໄດ້ເຫັດອອກດີດອກ. ອັນນີ້ພໍດີມັນອອກມາແລ້ວມັນກໍແຫ້ງປະມານນີ້ພີ່ນ້ອງ ແຫ້ງແລ້ວກໍແບບມັນແດດເດ້ພີ່ນ້ອງ. ກະດຸດຕຸດແຕວ ກະດຸດຕຸດແຕວ. ບໍ່ເຄີຍໄດ້ເຫັນຫຼາຍແລ້ວ. ພີ່ນ້ອງກໍມາຫາເຫັດຄືກັນ ແຕ່ວ່າມັນແກ່ແດດຍັງກິນໄດ້ນຳເທົ່າເນາະ. ຊີວິດພີ່ນ້ອງເພິ່ນໄດ້ເຫັດ ເຮີ້ຍ ມັນແຫ້ງແດດນະ ເທົ່າວ່າ ໄດ້ເຫັດດອກໜຶ່ງ ເຫັດແທ້ພີ່ນ້ອງ ມາຫາເລາະເຫັດ ມາຫາເລາະເຫັດພີ່ນ້ອງ. ມາທາງໃດ ຊ່ວງລະເຫັດໃນຫາວພີ່ນ້ອງ ບໍ່ໄດ້ເຫັນລະ. ເຮີ້ຍ ແມ່ຄືເຫັດນະແມ່ນ້ອງ. ໃຊ່ ຄືເຫັດ ບັນຍາກາດກະໂຄກກັບພີ່ນ້ອງ ໃບໄມ້ຫຼົ່ນໝົດຊ່ວງນີ້ ຫຼົ່ນແລ້ວກໍປົ່ງໃໝ່ ໃບຕິວໃບສັງພີ່ນ້ອງເອີຍ ຫຼາຍ ຫຼາຍໂພດອີ່ຫຼີພີ່ນ້ອງ. ອັນນີ້ກໍເປັນສວນສະຕິກເດ້ນີ້ພີ່ນ້ອງ. ສວນພໍ່ລາວມາເຮັດອັນນີ້ ບໍ່ທັນໄດ້ມາເຮັດຮົ້ວເທື່ອ. ເບິ່ງແມ່ ມາເບິ່ງນຳພໍ່ນີ້ລູກ. ໄມ້ຕິວ ກະຕໍບ່ອນທີ່ເຄີຍເອົາຫັ້ນນະພີ່ນ້ອງ ຢ່າລະມັນອອກຫັ້ນນະ ແຕ່ວ່າຝົນຕົກ ຝົນເດືອນ 6 ຫາອອກເດ້ ແຕ່ອັນນີ້ມັນຕົກເດືອນ 5 4 ມັນກຳລັງຕົກຄັ້ງແລກ ຫົກແຮງ ປ່າຫົກອີ່ຫຼີ. ຕ້ອງມານັ່ງຊາວຖິ້ມຕິວພີ່ນ້ອງ ແລ້ວກໍຕັດເຮັດຟືນນະ ຕັດເຮັດຟືນ ແລ້ວກໍເຫຼືອເອົາໄວ້ແຕ່ໄມ້ໃຫຍ່ໆຊີ້ນະ. ໃຊ່ວ່າກະຕໍທີ່ແມ່ເອົາເບິດນັ້ນນະ ໃນຄວາມຄິດຂອງສະຕິກຄິດໄວ້ ຫາຫຼາເຫັດ ຄຳເຫັດ ໂອ້ຍ ນີ້ພີ່ນ້ອງ ເຫັດມັນອອກແຕ່ທີ່ນີ້ ກະຕໍນີ້ ນີ້ ເຫັດ ໂອ້ ໝູເອົາໝົດເລີຍນີ້ ເຫັນບໍ່ ໝູປາດເອົານີ້ ນີ້ ປາດເອົາ ນີ້ເຫັນບໍ່ ກະຕໍໂຕນີ້ ນີ້ພີ່ນ້ອງ ເດືອນ 6 ຝົນຕົກ ເຂົາມາເອົາໂລດໄດ້ເຫັດເດ້ ເຫັດແຕ່ຜາໝູປາດເອົາ ໝູປາດແບບນີ້ແຮງບໍ່ຢາກອອກໄດ້ເຫັດພີ່ນ້ອງ ເຮົາຕ້ອງດຶງຖິ້ມ ເດືອນ 6 ມັນອອກເອງ. ເຫັນບໍ່ ປາດເອົາເດ້ ເຫັດທຳມະຊາດເນາະ. ໜູກໍປາດເອົາອີກເນາະ. ແມ່ບໍ່ໄດ້ກິນນະ ມັນອອກ ກະຕໍນີ້ອອກດີດີ. ເດືອນ 6 ເຂົ້າມາ ຝົນຕົກມາເບິ່ງອີກ. ຊ່ວງນັ້ນສະຕິເອົາເຕັມກະຕໍນີ້ແຫຼະພີ່ນ້ອງ ມັນອອກ ມັນອອກດີໄດ໋. ມາເຫັນສວນແລ້ວຄິດຢາກມາຢູ່ວ່າພີ່ນ້ອງ ແຕ່ວ່າສະຕິກໍບໍ່ມີຕົ້ນທຶນໜ້ອຍວ່າພີ່ນ້ອງເອີຍ. ຄື ຄິດວ່າຢາກມາລ້ຽງເປັດລ້ຽງໄກ່ນະ. ແມ່ນີ້ຍ່າງໄປເລີຍ ຍ່າງເບິ່ງແມ່. ມາລ້ຽງເປັດລ້ຽງໄກ່. ບໍ່ໄຫວລູກ ບໍ່ໄຫວ. ລ້ຽງເປັດລ້ຽງໄກ່ ຊື້ແບ້ຈັກປະມານສັກຫ້າແມ່ຊິໄດ້ ມາລ້ຽງ ນີ້ ເພາະວ່າອາຍຸເຮົາສ່ຳໜຶ່ງ ເຮົາກໍບໍ່ໄດ້ໄປໃສແລ້ວນະ. ຄິດວ່າຕົກແລ້ງນີ້ເຂົາມາພວກອັນນັ້ນແຫຼະ ໄປຊິ ເຂົາພໍລົດດູດຫັ້ນນະ ຄິດໄວ້ຫາ ເຂົາມາຫັ້ນນະ ກະຊິໃຫ້ເຂົາມາເກດໃຫ້ ແລ້ວກະຊິມາດຸດ ຄິດໄວ້. ແຕ່ວ່າສະຕິກກະເສຍດາຍໄມ້ພີ່ນ້ອງ ເສຍດາຍໄມ້ ກະຄືຍອມແຫຼະ ແຕ່ຊິດຸດແຕ່ກຸກສີກວ່າໄປ ແລ້ວກະຊິຈົກສະ ຈົກສະ ແລ້ວກະຊິຄືນທີ່ປະມານນີ້ນະ. ເພາະທີ່ນີ້ມັນໄປເຈີກັບນ້ຳມັນແພງພີ່ນ້ອງ ເຂົາເຈົ້າກະບໍ່ມີນ້ຳມັນ ເທົ່ານີ້ເຂົາກະຊິໄດ້ນ້ຳມັນຂາດນະ ນ້ຳມັນຂາດ ວ່າຊີ້ຊະ. ຈິງວ່າຊິເອົາກົກໄຮນີ້ເປັນໜ້າບ້ານ ຈະເປັນໜ້າບ້ານ ພໍໄດ້ເປັນຮົ່ມເຢັນ. ພໍນີ້ໄດ້ແດດຕິກະເວີຍ ຫົວແດດ. ມາຈະ ມາຈະ ມາທຸ່ມ ທຸ່ມ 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 ໄປແວະລຸມເລົ່າ. ບໍ່ໄດ້ເຮັດນະ ພໍດີ ພໍດີພີ່ນ້ອງ. ເຊົ້າແດດຕິ ເຂົາເຈົ້າເຮັດໃຫ້ບໍ່. ເຂົ້າມາ ມັນບໍ່ເຮັດ. ສະມັນອອກອີ່ຫຼີຫາ ແບບ ເຮົາເລາະສາຍນີ້ກໍເຫຼືອກິນ. ນີ້ທາງຕັ້ງເຂົາເປັນບ້ານສວນເດ້ພີ່ນ້ອງ ເຂົາອອກໄປທົ່ງນາ ອອກໄປມັນກໍເປັນທາງຖະໜົນໃຫຍ່ ສະດວກສະບາຍຢູ່ໃດ໋ພີ່ນ້ອງ. ຈະຄິດເອົາເໝາະເອົາເໝາະຢູ່ໃດ໋ ວ່າຢາກມາຫວາ ຢູ່ໃນບ້ານກໍມີຢູ່ ມັນອັບແອຫຼາຍ. ຈະວ່າແມ່ນພີ່ນ້ອງ ເວລາມັນອອກອະ ນີ້ກະຕໍໂຕນີ້ຫາ ນີ້ ສະມັນອອກລຸ່ມໆເລີຍເດ້ພີ່ນ້ອງ ນີ້ເຫັດອະ. ແຕ່ວ່ານີ້ມັນບໍ່ອອກ ມັນແຫ້ງລະ. ໂອ້ຍ ມັນຕົກບໍ່ທັນລະ. ສະວ່າມັນອອກດີໆ ຝົນລິນອີ່ຫຼີຫາ ແບບ ຫາເລາະເອົາສາຍນີ້ກໍເຫຼືອກິນແລ້ວເຫັດ. ເປັນລູກແສງລະທົບເຫັດ. ອັນນີ້ລົມລະຄໍລະຈອກ. ຕ່ວ່າດິນນີ້ມັນເປັນດິນແບບເປື່ອຍນະພີ່ນ້ອງເອີຍ. ບໍ່ມີເຫັດພີ່ນ້ອງ ຄືຊິບໍ່ອອກ. ບໍ່ມີແລ້ວຫຼ້າເອີຍ ໄປເມືອໝົດເທົ່ານັ້ນແຫຼະບາດນີ້ ມັນບໍ່ເຫັນແຫຼະ. ຊັ້ນນີ້ມັນອອກ ຖ້າຝົນຕົກດີໆຫາ ມາເລາະເອົາສາຍຮົ້ວນີ້ກໍພໍໄດ້ກິນແລ້ວເຫັດຫາ. ຂ້ອຍຈະໄປຈ່າຍແລ້ວ ຂ້ອຍວ່າເຂົາເກັບກິນ ເກັບກິນ ອີແມ່ນັ້ນ ເກັບໄດ້ຫຼາຍບໍ່ຫຼາຍ ມັນເກັບກິນ. ມີແຕ່ຊິເລາະເມືອແຫຼະພີ່ນ້ອງເອີຍ ບໍ່ເຫັນເຫັດແລ້ວກໍໄດ້ ມາພໍແຕ່ເມື່ອຍ. ມັນກໍແຮງເຕີບ ເພາະວ່າບໍ່ຢາກເຫັດ ປິດເບິ່ງ ປິດເບິ່ງເຫັດຫັ້ນລູກ ປິດອອກມາເບິ່ງ. ແຮງເຕີບບໍ່? ປິດອອກບໍ່ລູກ? ໃສ່ໄປເບິ່ງ. ໂອ້ ເຫັດຈົນກະດ້າງພີ່ນ້ອງ ເຫັດຈົນກະດ້າງ. ງົວນ້ອຍກິນຫຍ້າ ມັນໂດນຜີ ຢ່າດຶງນັ້ນຕິ ໄມ້ມີດຊິຕົກໃສ່ຫັ້ນນະ. ຢ່າດຶງເສື້ອແມ່ນັ້ນ ມີດຊິຕົກລູກ ຢາກວ່າ. ດິນອັນນີ້ເປັນດິນເປື່ອຍ. ບັນຍາກາດປ່າທຳມະຊາດພີ່ນ້ອງ ຢູ່ທົ່ງໄຮ່ທົ່ງນາ. ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ ໝົດສູ່ຄູ່ສູ່ຄົນ. ມື້ນີ້ກໍມາພໍ້ກັບສະຕິກແຕ່ເຊົ້າໆ ແຕ່ເດິກໆ ພີ່ນ້ອງເນາະ ອອກມາຫາເຫັດພີ່ນ້ອງເອີຍ ກໍວ່າຊິໄດ້ເຫັດດອກ. ພໍມາແລ້ວກະ ຈັ່ງໃດຝົນຕົກມັນກະແຮງຢູ່ນະມື້ນັ້ນ ແຕ່ວ່າມັນແບບ ແລ້ວມັນຕົກແລ້ວມັນກະແດດຫັ້ນນະ ແດດມື້ວານນີ້ແຮງຮ້ອນອີ່ຫຼີ ແລ້ວກະເລີຍເຫັດອອກມາກະແຫ້ງກະດ້າງຄາຂອນ ຕາຍຄືເກົ່າຫັ້ນນະພີ່ນ້ອງ. ຈະເບິ່ງໃນສວນຕິຫາເຫັດກະອອກຫຼາຍ ແຕ່ວ່າມັນແຫ້ງ ມາບໍ່ທັນເຂົາເຈົ້າ. ບັນຍາກາດກາງປ່າ ຖ່າຍໃຫ້ພີ່ນ້ອງເບິ່ງໄດ້ຊົມນຳກັນ. ແຫ້ງແລ້ງ ແຫ້ງແລ້ງພີ່ນ້ອງ ແລ້ວກໍມີຕົ້ນໄມ້ບັກຕອກຜັກຕີບກຳລັງປົ່ງໃບນະພີ່ນ້ອງ ຫຼາຍ ແຕ່ເວັນກໍກຳລັງຂຶ້ນພີ່ນ້ອງນະ ແສງອາທິດກຳລັງຂຶ້ນມາ. ໄປ ຄລິບມື້ນີ້ກໍຄົງຈົບພຽງສ່ຳນີ້ພີ່ນ້ອງ ເຈີກັນໃນຄລິບໜ້າເດີພີ່ນ້ອງເດີ. ມື້ນີ້ກໍສະຕິກຂໍລາຕົວໄປກ່ອນພີ່ນ້ອງ.